ໃນວັນຈັນ ວັນທີ 29 ມິຖຸນາ 2026 ຄອບຄົວທ່ານທູດສຸທຳ ສາກົນນິຍົມ ແລະ ທ່ານທູດມາໄລວຽງ ສາກົນນິຍົມ ໄດ້ຈັດພິທີມອບປຶ້ມທີ່ມີຊື່ວ່າ ຈົດໝາຍເຖິງຫຼານ ທີ່ຂຽນໂດຍທ່ານປະທານປະເທດ ທອງລຸນ ສີສຸລິດ ສະບັບພາສາລາວ ແລະ ພາສາອັງກິດ ໃຫ້ຫ້ອງສະໝຸດຂອງໂຮງຮຽນມັດທະຍົມລາວ ແລະ ໂຮງຮຽນມັດທະຍົມນານາຊາດ ຈຳນວນ 20 ໂຮງຮຽນ ຢູ່ທີ່ນະຄອນຫຼວງວຽງຈັນ. ຫຼັງຈາກໄດ້ມອບຮັບປຶ້ມແລ້ວ, ນັກຮຽນຕົວແທນຈາກໂຮງຮຽນຕ່າງໆ ໄດ້ຂຶ້ນກ່າວສະແດງຄວາມຂອບໃຈ ແລະ ຮູ້ບຸນຄຸນຕໍ່ທ່ານປະທານປະເທດຜູ້ຂຽນ, ເພາະຖືວ່າປຶ້ມນີ້ເປັນຊັບສົມບັດອັນລ້ຳຄ່າ ແລະ ມູນມໍລະດົກທີ່ພວກຫຼານຈະນຳໃຊ້ເປັນແຮງບັນດານໃຈໃຫ້ດຸໝັ່ນຮ່ຳຮຽນ ແລະ ກາຍເປັນພົນລະເມືອງດີຂອງຊາດ, ໂດຍສະເພາະຄຳຄົມທີ່ວ່າ ຊີວິດຕ້ອງສູ້ ແລະ ຕໍ່ສູ້ເພື່ອມີຊີວິດ ຈະເປັນແຮງບັນດານໃຈໃຫ້ພວກຫຼານບໍ່ທໍ້ຖອຍໃນການຮ່ຳຮຽນ. ປຶ້ມທີ່ມອບໃນຄັ້ງນີ້ມີມູນຄ່າທັງໝົດປະມານ 32,250,000 ກີບ. My name is Genius Asalia Panya, and I want to say thank you for the President Thongloun Sisoulith letter to grandchildren. He give this book all for us because this book is important. He want us to be good and do what he says, to follow the good things and what he wanted. We can improve ourselves by reading these books. The book named Letter to My Grandchildren. This book can improve us not just in a second, but can improve us in many months and many years. I hope one day I read this, but not only a single day. Every day I read this until I improve it, and I will share this book to my friends at WEIS too. ສະບາຍດີ, ຫຼານຊື່ວ່ານາງທິບພະສອນ ພັດທະດາວົງ ມາຈາກໂຮງຮຽນ WAIS Western Australia International School. ມື້ນີ້ຫຼານຮູ້ສຶກດີໃຈ ແລະ ພາກພູມໃຈຫຼາຍທີ່ໄດ້ເຂົ້າຮ່ວມພິທີຮັບປຶ້ມ Letters to My Grandchildren ຫຼືວ່າປຶ້ມຈົດໝາຍເຖິງຫຼານ. ຫຼານຈະນຳປຶ້ມຫົວນີ້ໄປສຶກສາຄົ້ນຄວ້າເພີ່ມເຕີມ ແລະ ແບ່ງປັນຄວາມຮູ້ແກ່ໝູ່ເພື່ອນໃນໂຮງຮຽນ. ປຶ້ມຫົວນີ້ຈະເປັນຊັບສົມບັດທີ່ລ້ຳຄ່າແກ່ຫຼານ ແລະ ຈະນຳປຶ້ມນີ້ໄປສຶກສາ ແລະ ພັດທະນາປະເທດຊາດ ແລະ ໂຕຫຼານເອງ. ຂໍຂອບໃຈ.